ສ່ວນຫຼາຍຈະໃຊ້ກັບສະຫຼະສຽງຍາວ. ແລະ ອີກຢ່າງໜຶ່ງກໍຄື ສະຫຼະສຽງຍາວ ສະຫຼະສຽງຍາວທີ່ເຮັດໜ້າທີ່ເປັນຕົວສະກົດເປັນ ໜ້າທີ່ຕົວສະກົດຕາຍ ປະມານນີ້. ເບື້ອງໃດແຍກໄດ້ ຖ້າພວກນ້ອງແຍກໄດ້ຄືກັບສະຫຼະຫວ່າງກີ້ນີ້ເນາະ ເອົາໄປໃສ່ເລີຍ ສະຫຼະ ໂຕເອື້ອຍຖາມນ້ອງນຸຫັ້ນເນາະ ຖືກບໍ່? ນີ້ ຖ້າເຮົາແຍກໄດ້ຄືກັບໂຕສະຫຼະພວກນີ້ນະ ອັນດຽວກັນເລີຍ ເບື້ອງສະຫຼະຕົວສະກົດ ຖ້າຫາກວ່າເຂົາຖາມຫາຕົວສະກົດ ກ ຂ ຕົວ ກ ຕົວ ງ ຕົວ ຍ ຕົວ ດ ຫຼື ຕົວໃດໆກໍຕາມ ຖ້າເຂົາຖາມຫາສະຫຼະສຽງສັ້ນ ຈະໃຫ້ພວກນ້ອງເອົາເບື້ອງທີ່ມັນເປັນສະຫຼະສຽງສັ້ນ ເຂົາຖາມຫາສະຫຼະສຽງຍາວ ຈະຕ້ອງເອົາສະຫຼະສຽງຍາວ. ໃຜທີ່ບໍ່ຈື່ຕົວສະກົດ ເລົ່າໃຫ້ຈື່ເນາະ ເລົ່າໃຫ້ຈື່ ປະມານນີ້ ເພາະພວກນ້ອງຈະເຫັນໝວດສະຫຼະນີ້ຫຼາຍ. ອັນນີ້ຄືພື້ນຖານ ສະຫຼະຫຼຸດຮູບ. ບາດທີນີ້ ສະຫຼະຫຼຸດຮູບໝາຍເຖິງສະຫຼະທີ່ປະກອບກັບຄຳທີ່ມີຕົວສະກົດ ແລ້ວຮູບສະຫຼະບໍ່ປາກົດໃຫ້ເຫັນ. ໃນພາສາລາວຈະບໍ່ມີສະຫຼະຫຼຸດຮູບໂດຍລຳພັງ ແຕ່ຈະມີພຽງສະຫຼະປ່ຽນຮູບ ແລະ ທັນຫຼຸດຮູບໃນບາງຕົວ. ເດ ເຫັນບໍ່? ສະຫຼະເອ້ຍ ປ່ຽນເປັນໄມ້ໂຕເຟື້ອງ. ເຮົາຈະສັງເກດເຫັນວ່າຮູບສະຫຼະເອຈະຫາຍໄປ ແລະ ຍອຍຸງຈະປ່ຽນເປັນໂຕເຟື້ອງ ນີ້ ປະມານນີ້. ສະຫຼະອົວປ່ຽນເປັນຕົວແບບຕົວສະກົດ ແລະ ຈະມີວໍວີ ຮູບໄມ້ກົງຈະຫາຍໄປ ປະມານນີ້ເລີຍ. ຖາມວ່າໂຕໃດອອກດຸສຸດເອື້ອຍໃນບົດສອບເສັງ? ນີ້ ຕົວທີສອງ ອອກແບບໂຄດດຸເລີຍ. ແຕ່ຖ້າເຂົາຖາມກໍຢາກໃຫ້ຕອບໄດ້ທັງໝົດທີ່ເອື້ອຍມອບໃຫ້ເນາະ. ວັນນະຍຸດ ບັດທີນີ້ວັນນະຍຸດໃນພາສາລາວມີທັງໝົດສີ່ຕົວ ເອກ ໂທ ຕີ ຈັດຕະວາ ໃຜກໍຮູ້ໂຕນີ້ເນາະ ງ່າຍໆ ຊິວໆ ໂຕໃດງ່າຍເອື້ອຍກໍຊິໄປເລີຍເນາະ. ວ້າວ ມາຮອດທີສາມລະ ຫາຍໃຈ ຫາຍໃຈເຂົ້າ ຫາຍໃຈອອກຢູ່ບັດທີນີ້. ໂອເຄ ພະຍາງ ແລະ ຊະນິດຂອງພະຍາງ. ພະຍາງແມ່ນສຽງທີ່ເປັ່ງອອກໄປຮູດໜຶ່ງ ຫຼື ຊຸດໜຶ່ງ ເຊິ່ງມັນຈະມີຄວາມໝາຍ ຫຼື ບໍ່ມີຄວາມໝາຍ ກໍເປັນພະຍາງໄດ້. ພະຍາງມີທັງໝົດສາມພາກສ່ວນຄື ພະຍັນຊະນະ, ສະຫຼະ ແລະ ວັນນະຍຸດ. ຈື່ເດີ ພະຍາງມີທັງໝົດສາມພາກສ່ວນຄື ພະຍັນຊະນະ, ສະຫຼະ ຫຼື ວັນນະຍຸດ. ອົງປະກອບຂອງຄຳ ພະຍາງເປັນອົງປະກອບຂອງຄຳ. ເຂົາຖາມຫາຄຳ ຖ້າພວກນ້ອງຈື່ພະຍາງໄດ້ກະໄດ້. ຄຳມີຈັກພະຍາງ ເຊັ່ນ ສັນຕິພາບ ມີຈັກພະຍາງ? ມີສາມພະຍາງ. ສັນເປັນໜຶ່ງພະຍາງ, ຕິເປັນໜຶ່ງພະຍາງ, ພາບເປັນໜຶ່ງພະຍາງ ປະມານນີ້. ເພາະວ່າໜຶ່ງພະຍາງຈະປະກອບມີພະຍັນຊະນະ, ສະຫຼະ ແລະ ວັນນະຍຸດ. ຄືດັ່ງກັບທີ່ເອື້ອຍເປີດມາຕັ້ງແຕ່ສະໄລທີໜຶ່ງຈົນຮອດສະໄລທີເທົ່າໃດກະບໍ່ຈື່ແລ້ວ, ແຕ່ມາຮອດໜ້ານີ້ກະເປັນອົງປະກອບທັງໝົດຂອງພະຍາງເນາະ. ບາດທີນີ້ເຮົາມາເຂົ້າໃຈກ່ຽວກັບຊະນິດຂອງພະຍາງ. ຊະນິດຂອງພະຍາງແບ່ງອອກເປັນສອງຊະນິດຄື ພະຍາງເປັນ, ພະຍາງຕາຍ ຫຼື ຄຳເປັນ ແລະ ຄຳຕາຍ. ຕໍ່ກັບຕົວສະກົດເລີຍ. ພະຍາງເປັນໝາຍເຖິງພະຍາງທີ່ມີຕົວສະກົດເປັນ. ຕົວສະກົດເປັນໃນພາສາລາວມີທັງໝົດຫ້າຕົວ ໄດ້ແກ່ ງ, ຍ, ນ, ມ ແລະ ວ ວີ. ຕົວນີ້ກໍງ່າຍຄືກັນ ເພາະເຮົາອ່ານແລ້ວເຮົາກໍສາມາດຈະຈັບຈຸດໄດ້ເລີຍວ່າ ອໍ ຕົວນີ້ເປັນຕົວເປັນເດີ ຕົວນັ້ນເປັນຕົວຕາຍເດີ ແບບນີ້. ສ່ວນພະຍາງຕາຍກົງກັນຂ້າມກັບພະຍາງເປັນ ໝາຍເຖິງພະຍາງທີ່ມີຕົວສະກົດຕາຍ ແມ່ນເວົ້າຜິດ ຕົວສະກົດຕາຍໄດ້ແກ່ສາມຕົວຄື ກ ແລະ ກ ດ ບ ປະມານນີ້ ບໍ່ຫຼາຍ. ເຊິ່ງອີງຕາມລັກສະນະຂອງພະຍາງມີທັງໝົດສອງປະເພດ. ຖ້າຊະນິດກໍມີສອງ ປະເພດກໍມີສອງເນາະ. ສ່ວນພາກສ່ວນແມ່ນມີຢູ່ສາມພາກສ່ວນ. ເອົາ ຂຽນ ພະຍາງມີສາມພາກສ່ວນ, ພະຍາງມີສອງຊະນິດ, ພະຍາງມີສອງປະເພດ. ພະຍາງມີສາມພາກສ່ວນ, ພະຍາງມີສອງຊະນິດ ແລະ ພະຍາງມີສອງປະເພດ. ໃຜທີ່ຈື່ແດ່ກະຂ້າມໂຕນີ້ໄປເລີຍກະໄດ້ເນາະ ບໍ່ຕ້ອງໄປຂຽນລຳໄດ໋. ໂອເຄ ໄປກັນຕໍ່. ສອງປະເພດນີ້ມີພະຍາງອັດ ແລະ ພະຍາງໄຂ. ພະຍາງອັດນີ້ໝາຍເຖິງພະຍາງທີ່ມີຕົວສະກົດຢູ່ນຳ. ໝາຍເຖິງແບບໃດ? ໝາຍເຖິງການປະສົມຕົວອັກສອນແບບແມ່ສະກົດທັງແປດ. ອີກແລ້ວ ຕົວສະກົດບໍ່ໄປໃສ ມັນຈະຢູ່ກັບພວກນ້ອງໄປຈົນຮອດຕອນສອບເສັງພຸ້ນລະນະ. ຕົວປະສົມແບບຕົວອັກສອນແບບແມ່ສະກົດທັງແປດກະຄື ກ ງ ຍ ດ ນ ປ ມ ແລະ ວ ວີ. ໂຕນີ້ມັນຈະຊ່ວຍເຮັດໃຫ້ພວກນ້ອງຈື່ວ່າມັນມີຫຍັງແດ່. ດຽວເຮົາໄປເບິ່ງໂຄງສ້າງມັນ. ເຊິ່ງມີໂຄງສ້າງຂອງພະຍາງອັດດັ່ງນີ້ ພ 1 ບວກ ຊ ສະຫຼະພິເສດບວກ ວ 1, ພ 1 ບວກ ຊ ສະຫຼະພິເສດບວກ ວ 2, ພ 1 ບວກ ຊ ບວກ ພ 2 ບວກ ວ 1, ພ 1 ບວກ ຊ ບວກ ພ 2 ບວກ ວ 2. ອັນນີ້ແຫຼະຄືບັນຫາທີ່ເຮົາຈະຕ້ອງຈື່. ບໍ່ແມ່ນແຕ່ວ່າໃຫ້ພວກນ້ອງ ອໍ ເຂົ້າໃຈວ່າມັນເປັນແບບນີ້ແລ້ວ ປະໄປເລີຍ ໂນ ເນາະ. ເພາະວ່າຫຍັງ? ມັນຈະຕ້ອງໄດ້ຈື່ໂຄງສ້າງເພື່ອທີ່ຈະໄປແກ້ໃນບົດສອບເສັງ. ໝາຍເຫດ ສະຫຼະພິເສດນີ້ມັນຈະນອນໃນໝວດພະຍາງອັດເບິດເລີຍເດີ. ເພາະວ່າຫຍັງ? ໄອ ໄອ ເອົາ ອຳ ມັນເຮັດໜ້າທີ່ເປັນຫຍັງບັດທີນີ້? ມາສຸ່ມຖາມນຳກັນເດ້. ດຽວຊິສຸ່ມຖາມເດ້ບັດທີນີ້ ໜ້າທີ່ຂອງຫຍັງ? ສະຫຼະພິເສດນີ້ເນາະ. ໂອເຄ ໂອ້ຍ ເກືອບຈັສມິນໄດ້ຕອບແຫຼະ ໂຍໂກະ. ໂຍໂກະ ໃສໂຍໂກະເດ້ ໂຍໂກະ ຢູ່ໃສລະເນາະ? ອັນນີ້ເນາະ ແມ່ນບໍ່? ໂດຍ ໂດຍ ຄຳຖາມຂອງເອື້ອຍຄື ສະຫຼະໄອ ສະຫຼະເອົາ ສະຫຼະອຳ ເຮັດໜ້າທີ່ຫຍັງ? ເຮັດໜ້າທີ່ເປັນ ໃນພະຍາງ ແປັບໜຶ່ງເດີ ໃນພະຍາງເປັນບໍ? ດຽວໆ ຊິເປີດໜ້າຈໍໃຫ້ເບິ່ງເນາະ. ໂດຍ ໂອເຄ ດຽວຊິເປີດໂຕອັນນັ້ນໃຫ້ເບິ່ງ. ນີ້ ເປັນຫຍັງ ໄອ ໄອ ເອົາ ອຳ ເຮົາຈຶ່ງນັບເຂົ້າໃນຕົວພະຍາງອັດ? ເພາະມັນມາຈາກຕົວສະກົດ. ຕົວສະກົດຕົວໃດແດ່? ຕົວສະກົດໂຕ ຍໍຍຸງ ໂຕ ມໍແມວ ແລ້ວກະໂຕ ວ ວີ. ໂຕໃດຄືໂຕ ວ ວີ? ເອີ ແມ່ນບໍ່? ດຽວແປັບໜຶ່ງ. ໂຕໃດຄືໂຕ ວ ວີ? ບັດນີ້ ໂຕ ໜ້າຊິບໍ່ແມ່ນ ວ ວີ ໜ້າຊິເປັນ ມໍແມວ. ເອື້ອຍຖາມ ເອົ້າ ແລ້ວນ້ອງເວົ້າວ່າມັນມີໂຕໃດອີກ? ເບິ່ງເດີ ນ້ອງເວົ້ານະ ມີທັງສະຫຼະໄອ ສະຫຼະເອົາ ສະຫຼະອຳນີ້ ມັນເປັນຕົວສະກົດ ແລ້ວນ້ອງບອກເອື້ອຍວ່າມັນມີ ມໍແມວ ແມ່ນບໍ່? ໂດຍ ແລ້ວກະ ວ ວີ. ໂດຍ ເນາະ ໂດຍ ແລ້ວກະມີຫຍັງອີກ? ອີກໂຕໜຶ່ງ ຍໍຍຸງ ວ ວີ. ໃຫ້ເວລາຄິດ ໃຫ້ເວລາຄິດ. ມີຕົວຫຍັງແດ່? ເບິດແລ້ວບໍ່ ຫຼືວ່າມີແຕ່ສອງອັນນີ້? ມີໂຕ ມີແຕ່ສອງອັນນີ້ ໂຕໃດນໍ? ນ້ອງສີຄອຍ ໃຜຊ່ວຍ? ນ້ອງຍັງບໍ່ຄ່ອຍຮູ້ຊື່ໃຜເລີຍ. ບໍ່ເຄີຍຮູ້ຊື່ໃຜເລີຍເນາະ. ດຽວເຮົາມາສຸ່ມນຳກັນວ່າໃຜຊິໄດ້ຊ່ວຍນ້ອງໂຍໂກະ. ໃຜຊິໄດ້ຊ່ວຍນ້ອງໂຍໂກະບັດທີນີ້. ດຽວເອື້ອຍຈະໃຫ້ເບິ່ງກ່ອນ. ໃຜນໍຊິໄດ້ເປັນຜູ້ໂຊກດີຄົນນັ້ນ ມາຊ່ວຍໂຍໂກະໃນການຕອບຄຳຖາມຂອງເອື້ອຍ. ອຸ້ຍ ບໍ່ໄດ້ປານໃດ ບໍ່ໄດ້ປານໃດ. ເອົາ ຈັສມິນ. ໂດຍ. ຖືກຄຳຖາມບໍ່? ອັນນັ້ນກະລືມແຫຼະ. ຖືກຄຳຖາມຢູ່ບໍ່? ບໍ່ຖືກ. ກິດຕິພອນຢ້ານຮອດຊື່ລາວ ລາວກະເລີຍອອກວ່າຊັ້ນ. ລາວເຂົ້າມາເນາະ. ຄຳຖາມຂອງເອື້ອຍຄື ໂຕໃດຄືເຮັດໜ້າທີ່ ດຽວເອື້ອຍຖາມໃໝ່. ໂຕ ໄອ ສະເອົາ ສະອຳນີ້ ເຮັດໜ້າທີ່ເປັນຕົວສະກົດແມ່ນບໍ່? ແມ່ນຫຼືບໍ່ແມ່ນ? ຕອບແຕ່ສ່ຳນັ້ນ. ແມ່ນບໍ່? ແມ່ນ. ໂດຍ ແລ້ວມັນເຮັດໜ້າທີ່ຕົວສະກົດນີ້ ມີໂຕຫຍັງແດ່ໃນພະຍັນຊະນະເຮົາ? ຍໍຍຸງ ມໍແມວ. ແລ້ວກະ ແລ້ວກະ ວໍວີ. ອີກຄັ້ງໜຶ່ງ ທວນໃຫ້ເອື້ອຍເບິ່ງ ມີວໍວີ ມໍແມວ ແລ້ວກະ ຍໍຍຸງເນາະ. ຄຳຖາມຂອງເອື້ອຍຄື ໂຕໃດເຮັດໜ້າທີ່ເປັນຕົວວໍວີໃນສະຫຼະທັງໝົດ? ສະຫຼະຫຍັງເກາະ? ເອົາ. ເອົາ ສະຫຼະອຳເດ ເຮັດໜ້າຕົວສະກົດໃດ? ສະຫຼະອຳ. ມໍແມວ. ຮະ? ສະຫຼະອຳບໍ? ສະຫຼະອຳ. ມໍແມວແມ່ນບໍ່? ແມ່ນບໍ່? ແມ່ນ. ໂອ້ຍ ຄຳຖາມກະ ເອົາມາ ເປັນຫຍັງເອື້ອຍຈັ່ງວ່າແນວນັ້ນເນາະ? ດຽວເອື້ອຍຊິໃຫ້ເບິ່ງ. ໃສລະ ຮອດໂຕໃດລະ? ນີ້ເນາະ ກະຄືໂຕທີ່ມັນເປັນຕົວ ເອົາ ໄອ ເອົາ ອຳນີ້ເນາະ. ດຽວເອື້ອຍຂໍຂຽນຊັ້ນເດີ ໄອ ນີ້ເນາະ ເອົາ ທຸກຄົນເຫັນແມ່ນບໍ່? ອຳ ນີ້ ໂດຍ ມັນຈະເປັນແບບນີ້ ໄອ ໄອ ເອົາ ອຳ ດຽວ ມັນຊິເປັນແນວນີ້ ອຳ ມັນຈະປະມານນີ້ເລີຍ. ນີ້ ອ່ານຂຽນບໍ່ໄດ້ແລ້ວ ເອີຍ ກັບແນວໃດລະບັດທີນີ້? ເດ ນ້ອງເຫັນບໍ່? ນີ້ເນາະ ໂອເຄ ມາໄດ້ເນາະ ໂອເຄ ນີ້ ໃນໝວດນີ້ນະ ສິ່ງທີ່ພວກນ້ອງຈະຕ້ອງຈື່ຈະເປັນໂຕນີ້ ເດ ນີ້ໄງ ປະມານນີ້ເລີຍ ທີ່ມາຂອງຕົວສະກົດ ແລ້ວມັນຈະນອນໃນໝວດສະຫຼະພິເສດ ເພາະວ່ານິຍາມຂອງ ເອົ້າ ມ ມັນຄືອັນນັ້ນບໍ່ໄດ້.